ກັບແມ່. ເຮົາຕ້ອງຄິດເຖິງວັນເກົ່າໆທີ່ຜ່ານມາ ທີ່ແມ່ເຄີຍເບິ່ງແຍງ ແລະ ເອົາໃຈໃສ່ ລ້ຽງເບິ່ງຊຸກຍູ້ອຸ້ມຊູເຮົາມາ ຈົນໃຫຍ່ເປັນບ່າວເປັນສາວ ຈົນເຖົ້າຈົນແກ່. ແມ່ຊອກຫາເງິນຄຳສົ່ງເສີມໃຫ້ຮຽນຕັ້ງແຕ່ອະນຸບານ ຈົນຮອດປະຖົມ ມັດທະຍົມ ແລະ ມະຫາວິທະຍາໄລ, ໄດ້ເຮັດວຽກເຮັດງານໄປຈົນຈົບ. ເຮົາຍັງຈື່ຈຳສຳຜັດແຫ່ງຄວາມຮັກທີ່ອ່ອນໂຍນນັ້ນໄດ້. ຍາມໃດທີ່ເຮົາເຈັບໄຂ້ບໍ່ສະບາຍ, ເຮົາມັກຈະເຫັນແຕ່ແມ່ຢູ່ອ້ອມຂ້າງໂຕເຮົາສະເໝີ, ຄອຍປະຕິບັດຮັກສາພະຍາບານ ແລະ ນັ່ງເຝົ້າໃຫ້ກຳລັງໃຈ, ຄອຍປ້ອນເຂົ້າປ້ອນນ້ຳ, ເຊັດຖູທຳຄວາມສະອາດສິ່ງເປິເປື້ອນທັງຫຼາຍ ໂດຍບໍ່ໄດ້ຂີ້ດຽດ. ແມ່ນຍາມໃດທີ່ເຮົາຢ້ານ ແລະ ຮ້ອງໄຫ້, ແມ່ກໍຈະຊ່ວຍເຊັດນ້ຳຕາ ແລະ ເວົ້າອອກມາໃຫ້ກຳລັງໃຈເຮົາຢູ່ສະເໝີ. ຍາມເມື່ອເຮົາມີຄວາມທຸກຮ້ອນກາຍໃຈ, ຮູ້ສຶກຫວັ່ນໄຫວ ແລະ ນັ່ງເຫງົາ, ເຮົາຈະທົບທວນຄິດຮອດແມ່ຫຼາຍທີ່ສຸດ. ແມ່ທັງຮັກ ແລະ ຫວັງດີກັບເຮົາຢ່າງບໍລິສຸດໃຈ, ຍາກທີ່ຈະມີຄົນໃດສະເໝີເໝືອນ. ແມ່ນແຕ່ກະທັ່ງຊີວິດ ແມ່ກໍຈະຍອມທີ່ເສຍສະຫຼະເພື່ອເຮົາໄດ້. ແມ່ຮັກ ແລະ ຈິງໃຈຕໍ່ເຮົາທຽບເທົ່າທໍ່ຊີວິດ. ແມ່ໝົດລົມຫາຍໃຈ. ຂໍໃຫ້ເຮົາໄດ້ໃຊ້ຊ່ວງເວລາແຫ່ງຄວາມສະຫງົບນີ້ ທົບທວນຄິດເຖິງຄຸນຄວາມດີຂອງແມ່ ຫຼື ໃຜກໍຕາມທີ່ໄດ້ທຳໜ້າທີ່ເຝົ້າລ້ຽງເບິ່ງເຮົາມາ ຕັ້ງແຕ່ນ້ອຍໆຈົນໃຫຍ່. ເມື່ອເຮົາໄດ້ຄິດເຖິງຄຸນຄວາມດີຂອງແມ່ແລ້ວ ແລະ ເຮົາຈະບໍ່ລືມເລື່ອງລາວຄວາມຜິດພາດໃນເມື່ອອະດີດທີ່ຜ່ານມາ ທີ່ເຄີຍທຳໄວ້ກັບພໍ່ກັບແມ່. ທັງທີ່ແມ່ແສນຈະດີກັບເຮົາເຫຼືອເກີນ, ແຕ່ຫຼາຍເທື່ອທີ່ເຮົາກັບສະໜອງຄຸນແມ່ດ້ວຍການກະທຳທີ່ບໍ່ດີ ໃຫ້ແມ່ຕ້ອງເຈັບຊ້ຳໃນໃຈ, ນ້ຳຕາຕົກໃນ, ແມ່ຕ້ອງຮ້ອງໄຫ້, ຕ້ອງທົນທຸກເສຍໃຈ ເພາະເຮົາຫຼາຍເທື່ອຫຼາຍຫົນແລ້ວ. ເປັນຫຍັງເຮົາທຳກັບແມ່ໄດ້ເຖິງພຽງນີ້? ທັງໆທີ່ເຮົາເກີດມາ, ເຮົາກໍທຳໃຫ້ແມ່ເຈັບປວດຮ່າງກາຍ ແລະ ຈິດໃຈຢ່າງແສນສາຫັດທີ່ສຸດໃນຊີວິດຂອງແມ່. ວັນທີ່ເຮົາເກີດ, ແມ່ຕ້ອງສ່ຽງຊີວິດ, ສ່ຽງຄວາມຕາຍເພື່ອເຮົາ. ແມ່ສູ້ອົດທົນທຸກທໍລະມານ, ຍອມລຳບາກທຸກຢ່າງ ເພື່ອຈະລ້ຽງເບິ່ງໃຫ້ເຮົາໄດ້ຈະເລີນເຕີບໂຕຂຶ້ນມາຢ່າງມີຄວາມສຸກ. ແລະ ເຮົາຍັງຢຽບຢ່ຳຊ້ຳເຕີມຫົວໃຈຂອງແມ່ອີກບໍ່? ເຮົາຕ້ອງພາກັນທົບທວນເຖິງຄວາມຜິດພາດອັນໃຫຍ່ຫຼວງຂອງເຮົາ ທີ່ເຄີຍທຳໄວ້ກັບແມ່ ແລະ ເຮົາບໍ່ຕ້ອງປິດບັງອາລົມແຫ່ງຄວາມສຳນຶກຜິດຂອງເຮົາ. ບໍ່ແມ່ນເປັນເລື່ອງທີ່ໜ້າອັບອາຍ, ເພາະເຮົາຈະຮ້ອງໄຫ້ອອກມາຈາກການສຳນຶກໃນຄວາມຜິດພາດນັ້ນ. ບໍ່ວ່າເຮົາຈະເປັນຍິງຫຼືຊາຍ, ເຮົາທັງຫຼາຍຕ່າງຄົນກໍມີບາດແຜໃນຫົວໃຈ ທີ່ກ່ຽວກັບການເວົ້າ ແລະ ການກະທຳທີ່ບໍ່ດີ ເຊິ່ງເຄີຍມີຕໍ່ແມ່. ເລີ່ມຈາກຄຳທຳອິດທີ່ລູກໄດ້ເວົ້າເປັນ ກໍຄືຄຳວ່າແມ່. ໃບໜ້າທຳອິດທີ່ລູກໄດ້ເຫັນ ກໍຄືໃບໜ້າຂອງແມ່. ສຽງທຳອິດທີ່ລູກໄດ້ຍິນໂດຍສຽງທຳມະຊາດ ກໍຄືສຽງຂອງແມ່. ຄຳວ່າແມ່ຈຶ່ງເປັນຄຳທີ່ຍິ່ງໃຫຍ່ທີ່ສຸດໃນໂລກ. ຄຳວ່າແມ່ເປັນຄຳທີ່ສັກສິດທີ່ສຸດໃນໂລກ. ພໍ່ແມ່ຄືຄົນທີ່ຮັກລູກຢ່າງແທ້ຈິງ. ແມ່ຄືຜູ້ຍິງໃຫ້ກຳເນີດຄອດລູກອອກ.